ປູສາດບໍ່? ຮະ ໂອ້ ໂອ້ ໜຶ່ງ ສອງ ສາມ ປູ້. ອົງລົງຫັ້ນບໍ່? ໂດຍ ຫຼືວ່າອົງລົງແລ້ວບັດນີ້? ອົງລົງ ລົງແລ້ວ ກໍລົງແລ້ວ ຍ້ອນມັນລົງແລ້ວ ຂ້ອຍເວົ້າຈັ່ງນີ້ ໂອເຄ ໂອ້ ເຂົາບໍ່ຮູ້ເດ້ ອັນນີ້ພະເຈົ້າ ຂ້ອຍກໍດີໃຈກັບຂ້ອຍ ອັນນີ້ກໍດີໃຈກັບລູກກັບຫຼານ ຫຼານອັນນີ້ ດີແລ້ວ ດີໃຈນຳເນາະ ເສັດສາບຮຽບຮ້ອຍແລ້ວກໍມີເຮືອນງາມໆຢູ່. ກາບຂອບໃຈ ຂໍໃຫ້ຢູ່ດີມີແຮງ ໄປໃສມາໃສກໍຂໍໃຫ້ປອດໄພ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ຕາມສິ່ງປາດຖະໜາ. ເປີດພາບມາບັດນີ້ກະມາຮອດເຮືອນພີ່ນ້ອງເນາະ. ພໍດີມື້ວານນີ້ບ່າວເມກໄປຊື້ກະໂຫຼມາແຕ່ງເສົາເນາະ ຕິດເສົາໜ້າເສົາໂສ້ແຫຼະພີ່ນ້ອງເອີຍ. ກໍເລີຍມາແວ່ໃຫ້ຊ່າງກ່ອນເນາະ ກ່ອນຊິໄປວຽກຕໍ່. ມື້ນີ້ກະຝົນຕົກພີ່ນ້ອງເອີຍ ຫຍ້າກໍບໍ່ໄດ້ເສຍ ສວນບ່າວຕຽງກັນເນາະ. ຝົນຕົກແຕ່ເຊົ້າຫາກະເຊົາ ຝົນຕົກຝົນລິນຊ່ວງນີ້ ລຳບາກໄປເບິດພີ່ນ້ອງເນາະ. ເຮັດຫຍັງກໍຍາກ ກໍເລີຍວ່າ ລໍໄປກ່ອນອີກພີ່ນ້ອງເນາະ. ຫຍ້າກໍຮົກຂຶ້ນ ຮົກຂຶ້ນ ແຕ່ວ່າສວນບ່າວເມກນີ້ເພິ່ງເສຍແລ້ວໄປເນາະ ໄຄແດ່ຈັກໜ້ອຍ ແຕ່ກໍຟັງເບິ່ງພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ທາງໃນ ແລະກະຕ່າງປະເທດພີ່ນ້ອງເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕຽງທອງບັນນາ V2 ຄືເກົ່າພີ່ນ້ອງເນາະ. ເອົາ ມື້ນີ້ກະເຮົາໄປຊື້ກະໂຫຼມາ ກໍຊິເອົາມາໃຫ້ຊ່າງກ່ອນ ແຕ່ວ່າເພິ່ນກໍຊິບໍ່ທັນໄດ້ຕິດດອກເນາະ. ແຕ່ວ່າເຮົາກໍນີ້ແຫຼະ ຕິດເສົາໜ້າ ຖ້າວ່າທີແລກວ່າຊິຕິດຫີນພີ່ນ້ອງເນາະ ກໍຄືເຮົາເວົ້າວ່າມັນຫາຊື້ຍາກ ເລີຍໃສ່ກະໂຫຼເອົາ ແຕ່ວ່າກະໂຫຼກໍລາຍຫີນອ່ອນນັ້ນແຫຼະເນາະ. ໂອເຄ ນັ່ງບໍ່? ລົດເຕັ້ນດອງໆເດ້. ເຮົາລືມໄດ້ວ່າມີອັນນີ້ ນີ້ຈະບໍ່ເຕືອນເຮົາ ແຕ່ວ່າລືມຈ່ອຍເລີຍນະ. ແຕ່ວ່າລຸ້ນນີ້ມັນໜາຢູ່ ບໍ່ເປັນຫຍັງດອກ. ລືມຂ່າວເລີຍແທ້ວ່າມີຫຍັງນັ້ນນະ. ບໍ່ ແມ່ນ ໄປເລີຍບໍ່? ໄດ້ບໍ່? ໄດ້ຢູ່. ຢາກຈະຈັບກ້ອງອີກ ຢາກຈັບກ້ອງ. ເອົາເປັນອັນນ່າກະໂຫຼເອົາຕິດເສົາ ໂດຍ ເພາະວ່າກິນມັນຍາກຫຼາຍ ກໍເລີຍ ດຽວວາງລົງກ່ອນກໍໄດ້. ຕັດເປັນກະໂຫຼ ໂອ້ ຕັດ ໂດຍ ກະໂຫຼ 60 ເຮົາຊິຕັດແນວໃດ? ຕັດ ໜ້າ 25 ເປັນໜ້າ 25 ບໍ່? ໂດຍ ຊັ້ນຈະບໍ່ເອົາໜ້າ 25 ມາໂລດ ມັນງາມກ່ອນເດ້. ມັນບໍ່ມີນະ ຈະຕັດມຸມນີ້ເສຍຂອງໄດ໋ນີ້. ລາຍນີ້ມັນບໍ່ມີ. ບໍ່ ໝາຍຄວາມວ່າເຈົ້າເອົາເປັນກະໂຫຼ 25 25 ຄູນ 25 ຄູນ 20 ມີ ແລ້ວມັນຈະໄດ້ພໍດີ ພໍດີ ເຈົ້າບໍ່ໄດ້ເສຍມຸມເລີຍ. ອັນນີ້ເຈົ້າມາຕັດນີ້ ຕັດມຸມເອົາ 25 ນີ້ ມັນຈະບໍ່ງາມຄືສາກເດີມມັນເອງ. ຢູ່ອັນນັ້ນມີ ຢູ່ຫຍັງໝ່ອງຫຼູໆຫັ້ນນະ ມີນະ. ກະໂຫຼບືດອອກ ນີ້ເຈົ້າເສຍຂອງໂລດ ມັນບໍ່ງາມ ມັນຕໍ່ ລາຍນັ້ນມັນບໍ່ມີ ມັນບໍ່ມີລາຍນະ. ມັນຫາລາຍຍາກຫັ້ນນະ ບໍ່ເປັນຫຍັງ. ມັນບໍ່ຄືເຮົາຕັດອັນນັ້ນມັນເອງໄດ໋ ມັນຕັດນີ້ ເຈົ້າຈະຕັດນີ້ 25 ເນາະ ປະມານວ່າ 25 ນີ້ແຖມອັນນີ້ແມ່ນບໍ່? 25 ແຖມອັນນີ້ແມ່ນບໍ່? ມຸມຕົວນີ້ໄດ້ແມ່ນບໍ່? ໄດ້. ມຸມຕົວນີ້ຈະເສຍ ມຸມຕົວນີ້ຈະເສຍ ຄວາມໝາຍວ່າ ບັດນີ້ນີ້ ແຖມອັນນີ້ 25 ອີກແມ່ນບໍ່? ມັນຈະເສຍມຸມຕົວນີ້ອີກນີ້ໄປອີກ ຄວາມໝາຍ ມັນເສຍມຸມ ບໍ່ ໂອ້ ບໍ່ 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 30 ເນາະ ເສຍມຸມ ເສຍມຸມດຽວເນາະ ມຸມດຽວ. ເພາະວ່າເບື້ອງນີ້ກໍ 25 25 ໝົດເນາະ. ແມ່ນແຫຼະ ຖືພາກເຄິ່ງ ມີແຕ່ພາຍ ເສຍມຸມດຽວເນາະ. ໂອເຄຢູ່ ເສຍມຸມດຽວກັບມຸມຕົວນີ້ ມຸມຕົວນີ້ກໍເສຍ ເສຍສອງມຸມວ່າຊັ້ນຊະ. ໂຕ ໄດ້ຢູ່ດອກ ແກະເອົາແບບຄືຈະວ່າ ໄດ້ຢູ່ ຕັດຂຶ້ນ ກໍຕ້ອງຈັ່ງຊັ້ນນະ ທອງໄວ້ ຕັດນີ້ນະ ບໍ່ ຕັດທາງນີ້ ໃຫ້ເສັ້ນທອງມັນຕັ້ງເລີຍ ໃຫ້ມັນນອນ ໃຫ້ມັນນອນ ຕັ້ງບໍ່ ນອນເດ້ ໃຫ້ເສັ້ນທາງ ນອນ ນອນ ນອນຕັດພີ້ ຕັດ ໂອ້ ມັນວາງທອງຢູ່ເນາະ ແມ່ນ ວາງທອງເນາະ ໂອ້ ເຫຼືອມນະເວີຍຊັ້ນ ຊິເປັນທອງ ແມ່ນ ມັນຫາຍາກນະ ກະໂຫຼກ ຫາຍາກແລ້ວ ຄັນເວົ້າຈະເວົ້າແນ່ ໂຕງາມກວ່ານີ້ຍັງມີ ຍັງມີຢູ່ຫວາ ມີ ແຕ່ວ່າມັນເປັນຂອງຄັນໄດ ປະມານເທົ່າໃດ ນີ້ເດ້ ໃຫ້ເສັ້ນທອງມັນຕັດທາງຂວາ ເສັ້ນທອງມັນໄປຈັ່ງຊີ້ເລີຍ ບໍ່ໃຫ້ມັນຢູ່ທາງຕັ້ງ ເຂົ້າໃຈ ອະທິບາຍກັນສັ້ນກ່ອນ ບັດເຮັດມັນບໍ່ຖືກໃຈເຈົ້າຂອງກໍພາກັນອີກ ໃຫ້ມັນເປັນຄືດຽວໝົດ ເບິ່ງຕາມແບບນຳຫັ້ນແຫຼະ ໂອ້ ງາມເລີຍ ງາມເລີຍ ມັນມີທອງຜາ ສູ້ໆ ໜັກເກີນບໍ່ແມ່ນຫວາ ໄດ້ຢູ່ໜ້ອຍໜຶ່ງ. ໂອເຄ ຮຽບຮ້ອຍ ບາດນີ້ ໄປ ມີແຕ່ເດີນທາງໄປຕໍ່ ໄປຕໍ່ ໄປຕໍ່ ຫຼືຊິພໍສ່ຳນີ້ 3 ບາດ ກໍຕໍ່ຈາກເອົາອັນນັ້ນກະໂຫຼໄປໃຫ້ຊ່າງພີ່ນ້ອງເນາະ ກໍເລີຍ ອັນນ່າ ມາທາງເຮືອນນ້ອງພິນເນາະ ກໍມາເບິ່ງ ເພາະວ່າຊ່າງເພິ່ນເຮັດແລ້ວແຫຼະ ຍັງເກັບງານເລັກໆນ້ອຍໆເນາະ ດຳເລັກດຳນ້ອຍ ຕົວໃດມັນບໍ່ຄັກບໍ່ແນ່ ກໍຮຽບຮ້ອຍເນາະ ແຕ່ວ່າບ່າວເມກກໍກວດສອບ ແລ້ວກໍບ່າວເຈັບເມື່ອກີ້ເນາະ ປະຕອກປະຕູຫຍັງເພິ່ນກໍຕິດຮຽບຮ້ອຍ ທາສີແລ້ວເນາະ ກໍຍັງບາງເລັກບາງນ້ອຍຊື່ ຖືວ່າຂຶ້ນຢູ່ໄດ້ແລ້ວເນາະ ກໍປະມານນີ້ພີ່ນ້ອງເອີຍ. ແຕ່ວ່າໄດ້ຍິນແວ່ວໆ ນ້ອງພິນວ່າຊິໄດ້ຂຶ້ນຢູ່ແລ້ວຫັ້ນນະ ກໍເລີຍຊິຖາມເພິ່ນເບິ່ງ. ມາພີ້ນ້ອງພິນ. ສະບາຍດີເດີ. ໂດຍ ສະບາຍດີເນາະ. ອັນນ່າ ກະຮຽບຮ້ອຍ ໂດຍ ເຮືອນຊານບ້ານຊ່ອງ ກະພໍດີຊິສະຫຼຸບເງິນສູ່ຟັງເນາະ. ຕອນນີ້ເງິນນ້ອງເພິ່ນກະເຫຼືອຢູ່ປະມານລ້ານປາຍເນາະ 1,850,000 ເນາະ ເພາະວ່າມື້ນັ້ນຍັງ 2 ລ້ານປາຍ ແຕ່ວ່າບ່າວເມກໂອນໃຫ້ສາວໜູນາຊື້ສີນີ້ເນາະ ສອງປ໋ອງກະ ປ໋ອງລະ 300,000 ສອງປ໋ອງກະ 600,000 ພີ່ນ້ອງເອີຍເນາະ. ແລ້ວກະນ້ຳເມືອກນ້ຳມັນມາປະສົມສີຫຍັງແຫຼະ ທັງພອຍທັງຫຍັງກະເບິດປະມານເກືອບ 700,000 ເນາະ ປະມານ 700,000. ກະຕອນນີ້ກະເຫຼືອເງິນຕົວຈິງກະປະມານລ້ານປາຍ 1,850,000 ນີ້ ປະມານນີ້ພີ່ນ້ອງເນາະ. ຫຼັງຈາກທີ່ຊື້ໄມ້ເນາະ ກໍລ້ານຫ້າ ແລ້ວກະຊື້ໄລກອນປະຕູອີ່ຫຍັງເນາະ ກໍເບິດ 700,000 ປາຍ ແລ້ວກະຕື່ມໃສ່ອັນຊື້ບານປະຕູ ມື້ນັ້ນບໍ່ພໍ ອ້າຍນົງກໍ 700,000 ເນາະ ເງິນ 6 ລ້ານ ແລ້ວກະຊື້ປູນກັບອັນນັ້ນ ກໍເບິດ 200,000 ປາຍເນາະ ຫຼາຍໆຢ່າງພີ່ນ້ອງເນາະ. ທີແລກເຮົາຄິດວ່າມັນຊິເຫຼືອຫຼາຍ ບັດເຮົາມາເບິ່ງແລ້ວກໍອັນນັ້ນຂາດ ອັນນີ້ຂາດເນາະ ກໍທະຍອຍຊື້ມາໃຫ້ເລື້ອຍໆຫັ້ນນະພີ່ນ້ອງ. ກໍເລີຍຕອນນີ້ກໍເຫຼືອເງິນຢູ່ປະມານລ້ານປາຍ. ແຕ່ວ່າຈົບແລ້ວບໍ່ ຫຼືວ່າຍັງຊິເຮັດຫຍັງຕໍ່? ຈົບແລ້ວ. ເຮືອນໃຫຍ່ນີ້ຈົບແລ້ວເນາະ? ໂດຍ ເຮືອນໃຫຍ່ຈົບແລ້ວ. ບັດນີ້ຊິຂຶ້ນບໍ່ ຫຼືວ່າຈັ່ງໃດ? ຍັງທັນຂຶ້ນ. ມື້ໃດກະວ່າຊິໄດ້ຂຶ້ນ? ບໍ່ຮູ້ ເພາະວ່າຍິນອີ່ແມ່ບອກໃຫ້ຕໍ່ເຮືອນຄົວໃສ່ເຮືອນໃຫຍ່ເດ້ ຍັງຊິຕໍ່ເດ້. ຝົນຕົກແລ້ວ ມາເຂົ້າຮົ່ມກ່ອນ. ໃສລົດເຈົ້າ? ເພິ່ນວ່າຈັ່ງໃດ? ເພິ່ນວ່າຊິເຮັດເຮືອນຄົວແລ້ວກ່ອນບໍ່ ຈັ່ງຂຶ້ນ? ໂດຍ ເພິ່ນວ່າຊິຕໍ່ ແຕ່ຄັນສັງກະສີບໍ່ມີກະນ້ອງຊິຊື້ສັງກະສີ. ບ່ອນເຮົາຕໍ່ຫັ້ນເດ້. ຕໍ່ລົງໄປນີ້. ໂດຍ ແຕ່ວ່າຊິຫຍັບເຮືອນຄົວມາເຊິ່ງນີ້. ໂດຍ ຫຍັບ ເຊິ່ງປະຕູນີ້ເນາະ. ໂດຍ. ໂອເຄ ແຕ່ວ່າໂຕນີ້ຊິເຮັດເອງບໍ່? ເຮັດເອງ. ຊິຫາຍາດຕິພີ່ນ້ອງມາເຮັດ. ໂດຍ. ແລ້ວກະດົນບໍ່ຊິໄດ້ເຮັດ? ກໍບໍ່ຮູ້ຄືກັນ. ຍັງບໍ່ແນ່. ໂດຍ. ແຕ່ວ່າບ່າວເມກກໍມີເງິນທີ່ເຫຼືອ ຄັນວ່າອັນນີ້ກໍ ຄັນວ່າຊິເຮັດເອງກໍຊິມອບເງິນໃຫ້ເນາະ ຫຼືວ່າຈັ່ງໃດກໍວ່າອີກເທື່ອໜຶ່ງບໍ່? ໂດຍ. ຫຼືວ່າຊິເຮັດຈັ່ງໃດ? ຄັນວ່າມັນປິດຈົບອີ່ຫຍັງໂຕນີ້ແລ້ວ ແລ້ວກໍບໍ່ມີຫຍັງ ກໍເຮົາກໍຊິໄດ້ມອບເງິນໃຫ້ຫັ້ນແຫຼະ ພີ່ນ້ອງເອີຍເນາະ ກໍໃຫ້ເພິ່ນໄປສານຕໍ່. ຊື້ສັງກະສີກໍຊື້ເນາະ. ໂດຍ. ຊື້ສັງກະສີມາໄວ້ກໍໄດ້ ຄັນວ່າບໍ່ທັນໄດ້ເຮັດ. ບໍ່ ຍິນວ່າອີ່ແມ່ຊິໄປບອກນາຍບ້ານໃຫ້ມື້ອື່ນ ຄົນໃນບ້ານມາຍໍເຮືອນຄົວນີ້ ແບບມາຫຍັບໜ້ອຍໜຶ່ງຫັ້ນນະ. ໃຫ້ເພິ່ນມາຫຍັບໃຫ້. ໂດຍ. ແລ້ວກໍຈັ່ງຊິເຮັດໂຕອັນນີ້ອອກໄປນີ້ບໍ່? ໂດຍ. ໂອເຄ ແຕ່ວ່າກະມື້ໃໝ່ພຸ້ນແຫຼະ ມື້ນີ້ບໍ່ໄດ້ຖອນເງິນສົດມາພຽງເນາະ. ໂດຍ. ບໍ່ເປັນຫຍັງ. ຊິໂອນໃຫ້ນ້ອງເພິ່ນກໍບໍ່ມີບັນຊີ ເຫຼືອລ້ານປາຍພຽງເນາະ ກໍເຫຼືອບໍ່ຫຼາຍປານໃດ ແຕ່ກະໃຫ້ນ້ອງເພິ່ນມີຫຍັງກະໄປເຮັດຕໍ່ບາດນີ້ ເພາະວ່າຈ້າງຊ່າງກະເບິດແລ້ວຕອນນີ້ເນາະ. ໂດຍ. ປິດຈັອບ ແຕ່ວ່າອ້າຍແດງເພິ່ນຍັງຊິມາເຮັດຫຍັງຢູ່ບໍ່ ເລື່ອງນັ້ນນະ? ຄືຍັງ ກໍຍັງ ແຕ່ບໍ່ຮູ້ຄືກັນນະ ອ້າຍແດງວ່າຊິມາ. ແຕ່ວ່າຄັນ ກໍຍັງຊິມີງານຢູ່ມັ້ງ ເທອັນນັ້ນໃຫ້ເຮືອນນະ. ອັນນີ້ເຂົາບອກຊ່າງແລ່ນໄຟເທໜ້າບ່າວຫັ້ນເດ. ມາແລ່ນໄຟ. ໂດຍ. ແລ່ນໄຟນີ້ບໍ່? ໂດຍ. ເຖິງບ່າວອານົງບອກໃຫ້ເພິ່ນເທເລີຍພື້ນບ້ານນ້ອງຈັນທະນາ. ເພິ່ນກໍຍອມຮັບເທ. ໃຫ້ຜູ້ນີ້ບໍ່ ຫຼືຜູ້ໃດ? ຜູ້ຊ່າງໂຕມາເຮັດຫ້ອງນ້ຳເດ. ໂອ້ ໃຫ້ເພິ່ນນັ້ນມາເທ. ໂດຍ. ໂອເຄ ແຕ່ໂຕສາຍໄຟນີ້ເດ ກໍໃຫ້ເພິ່ນເຮັດບໍ່? ກໍໃຫ້ເພິ່ນເຮັດ. ແຕ່ວ່າໄດ້ຍິນວ່າເພິ່ນໃຫ້ຊື້ໝາກລໍ້ ຈັກໝາກລໍ້ແນວໃດ ແນວໃດ ນ້ອງຮູ້ບໍ່? ບໍ່ຮູ້ຄືກັນ. ເລື່ອງໝາກລໍ້ຫັ້ນບໍ່? ໃສ່ເສົາຫັ້ນບໍ່? ໝາກລໍ້ບໍ່ໃຫ້ມັນອັນນັ້ນນະ. ໝາກລໍ້ຫັ້ນກັບໂຕຈັບໃສ່ນີ້ຕິ ຈັບໃສ່ໜ້າເຮືອນນີ້ ປະມານນີ້. ແລ້ວຈັ່ງເບິ່ງມື້ອື່ນ ຄັນໄດ້ເຂົ້າມາກໍຊິຊື້ມາໃຫ້. ໂດຍ. ຊື້ໝາກລໍ້ໃສ່ຫັ້ນກັບຊື້ໃສ່ນີ້. ແຕ່ວ່າຫັ້ນມັນກໍມີຫຼັກເລີຍ ໜ້າຈະບໍ່ໄດ້ເອົາລົງມາລະມັ້ງ. ໜ້າຈະໃສ່ແຕ່ໂຕນີ້ຈັບໃສ່ນີ້. ຄືຊິແມ່ນມີແຕ່ຈັບໃສ່ເຮືອນ. ເພິ່ນເວົ້າຈັ່ງຊັ້ນຢູ່ບໍ່? ໂດຍ. ເພິ່ນເວົ້າຈັ່ງຊັ້ນກໍມີແຕ່ຊື້ໂຕຈັບນັ້ນແຫຼະມາໃຫ້ເນາະ. ຄັນບໍ່ມີຫຍັງເລີຍກໍດຽວກໍຊິປຶກສາທາງທີມງານ ຖ້າບໍ່ມີແນວໃດເຮັດສົມທົບແນວໃດກໍຊິເອົາເງິນສົດມາມອບໃຫ້ເພິ່ນ. ເພາະວ່າຂຶ້ນເຮືອນກໍບໍ່ທັນໄດ້ຂຶ້ນເນາະ ເຮັດເຮືອນຄົວແລ້ວຈັ່ງຂຶ້ນ. ຄັນວ່ານັ້ນກໍເກັບໄວ້ເນາະ ຄັນບໍ່ມີແນວໃຊ້. ໂດຍ. ຊື້ກິນຊື້ຢາກ ແບ່ງເກັບແບ່ງໃຊ້ ຖ້າມີແນວໃຊ້ກໍເກັບໄວ້ກ່ອນ ເພາະວ່າເຮົາຍັງມີແນວເຮັດເດ້. ໂດຍ. ເພາະວ່າມັນກໍບໍ່ມີທາງຫາ ພີ່ນ້ອງເນາະ. ຫຼືວ່າຢາກໄດ້ເຂົ້າບໍ່? ຊິຊື້ເຂົ້າມາໃຫ້ ຄັນຢາກໄດ້ເຂົ້າ. ເຂົ້າກິນເບິດແລ້ວບໍ່? ພໍບໍ່? ຫຼືວ່າຍັງມີກິນຢູ່? ຢືມເຂົ້າເອື້ອຍຊອບໜຶ່ງ. ຮະ ເອົາຢູ່ບໍ່ລະເຂົ້າ? ເອົາເຂົ້າບໍ່? ເອົາເຂົ້າກໍໄດ້. ເຂົ້າສອບໜຶ່ງເນາະ. ໂດຍ. ແລ້ວກະເງິນທີ່ເຫຼືອກະຊິມາໃຫ້ນ້ອງຄືເກົ່າ. ເຂົ້າສອບໜຶ່ງປະມານ 600,000 ປາຍ. ເຂົ້າກິນກໍໄດ້ຊະ ເພາະວ່າໄດ້ຍິນຄືວ່າເງິນນຳບ່າວຊາຍກໍຍັງຢູ່ນະ. ບ່າວຊາຍມອບໃຫ້ນ້ອງແລ້ວເດ້. ມອບແລ້ວບໍ່? ມອບແລ້ວ ມື້ວານ. ຈົບແລ້ວຊະ. 2,600,000. ຫັ້ນເດ້ ໄວ້ຊື້ສັງກະສີກໍໄດ້ເນາະ. ໂດຍ. ຍັງຢູ່ລະວ່າ? ຍັງ ນ້ອງບໍ່ໄດ້ໃຊ້ ນ້ອງປະໄວ້ແບບ ເອົາ ໂອເຄ ເຮັດເຮືອນຄົວເດ້. ແຕ່ມື້ອື່ນຊິຊື້ເຂົ້າມາສອບໜຶ່ງ ເຫຼືອເທົ່າໃດກໍກັບຊື້ໝາກລໍ້ໄຟນີ້ເນາະ ເຫຼືອເທົ່າໃດກໍມອບໃຫ້ນ້ອງເພິ່ນເກັບໄວ້. ໂດຍ. ເກັບໄວ້ໃຊ້ບັດພຸ້ນແຫຼະ ຕໍ່ເຕີມເຮືອນ. ໃສ ເພິ່ນວ່າຊິມີພິທີຢູ່ບໍ່ ຂຶ້ນເຮືອນໃໝ່ນີ້? ກະບໍ່ມີພິທີແບບສ່ຳ ຄອບຮີດຄອບຄອງບໍ່? ສ່ຳຄອບຊື່ໆ ບໍ່ໄດ້ກິນອີ່ຫຍັງ ສ່ຳຂຶ້ນນອນທຳມະດາເດ້. ຕອນແລງນີ້ຊິຂົນເຄື່ອງນີ້ຂຶ້ນນອນເລີຍ. ໂດຍ. ອໍ ແລ້ວເຮົາຊິຖ້າເບິ່ງ. ໂດຍ ໂດຍ ເອົາ ໂອເຄ ແຕ່ຖ້າຈັກໜ່ອຍບໍ່ເພິ່ນເຮັດ? ໂດຍ ຈັກໜ່ອຍຖ້າອີ່ແມ່ມາກ່ອນ. ໂອເຄ ໂອເຄ ເອົາ ຕອນນີ້ແມ່ລາວມາແລ້ວ. ຈັ່ງໃດແມ່ເຖົ້າ? ໄດ້ແມ່ເຖົ້າ. ສະບາຍດີ ສະບາຍດີ. ໂດຍ ສະບາຍດີ. ຊິຂຶ້ນເຮືອນຕອນໃດ? ມື້ນີ້ລາວກໍຊິຂຶ້ນ ອັນນັ້ນ ຍັງໃຫ້ເຂົາເບິ່ງ ໄປເອົາອັນນັ້ນດອກໄມ້. ໄປດອກໄມ້ ເອົາຫຼາຍບໍ່? ກໍຈະຄອບ ຫຼາຍບໍ່ດອກໄມ້? ເອົາໄປຄອບ ຢູ່ໃສ? ນີ້ນະ ໃກ້ ໃກ້ບໍ່? ໃກ້. ໂອເຄ ໄປ. ເພິ່ນກຳລັງຊິກຽມຂຶ້ນເຮືອນເນາະ ແຕ່ວ່າຂຶ້ນແບບວ່າຄອບຮີດ ແລ້ວກະຂຶ້ນໄປນອນກ່ອນ. ແຕ່ວ່າມື້ອັນຂຶ້ນແທ້ຍັງບໍ່ທັນມີກຳນົດພີ່ນ້ອງເນາະ. ກໍມີແຕ່ລໍຖ້າເພິ່ນກ່ອນ. ເອົ້າ ໂອ້ ບໍ່ໄດ້ ຊິຂຶ້ນເຮືອນໃໝ່ແລ້ວພີ່ນ້ອງເອີຍເນາະ. ສາດຂຶ້ນແລ້ວ ຂຶ້ນເລີຍເດ້ພີ່ນ້ອງເນາະ ບໍ່ໄດ້ບອກຜູ້ຄົນເດ້. ນ້ອງພິນກຳລັງໄປເກັບດອກໄມ້ມາແລ້ວ. ຈົບແລ້ວ. ບ້ານໃໝ່. ໂອ້ ແຕ່ວ່າບໍ່ມີດອກໄຟເນາະ ບໍ່ມີດອກຟືນດອກໄຟເລີຍ. ຂຶ້ນບ້ານໃໝ່. ປູສາດບໍ່? ຊິເອີ້ນແຂກບໍ່? ມີແຂກຢູ່ບໍ່? ມີຢູ່ບໍ່ແຂກມື້ແລງ? ປູນອນເລີຍ. ຂຶ້ນຕາມຮີດຕາມຄອງກ່ອນເນາະ ເພິ່ນວ່າບໍ່ມີແຂກມີຄົນ ບໍ່ມີການກິນອີ່ຫຍັງຫຍັງເນາະ ແລ້ວກໍເພິ່ນເຮັດພິທີຄອບຮີດຄອບຫຍັງນີ້ແຫຼະ ໝ່ອງສັກກາລະບູຊາເນາະ ປູສາດປູເສື່ອ ຂົນເຄື່ອງຂຶ້ນມານອນເລີຍ. ເຮືອນກໍນອນຫຼາຍຄົນຢູ່ເນາະ ແຕ່ວ່າເພິ່ນອາດຈະນອນຄົນລະແຈ ກໍວ່ານ້ອງພິນບໍ່ຢາກຂັ້ນຫ້ອງພີ່ນ້ອງເອີຍເນາະ ຄັນຂັ້ນມັນກໍກິນພື້ນທີ່ ນອນຜູ້ດຽວນະ ນອນກັບແມ່ບໍ ກໍກິນພື້ນທີ່ ກໍເລີຍວ່າບໍ່ຢາກຂັ້ນ ນອນລຽນກັນໄປເລີຍ ເພາະວ່າໃນເຮືອນເພິ່ນຫ້າຫົກຄົນບໍ ຫົກເຈັດຄົນພີ່ນ້ອງເອີຍ. ອ່ະ ໂອ້ ເປັນເຮືອນໃໝ່ພີ່ນ້ອງເນາະ ແບບບໍ່ມີພິທີ ຂຶ້ນນອນກ່ອນລາວວ່າ. ດີແຫຼະ ນອນຢູ່ພຸ້ນກໍມັນແຫຍ່ກັນຢູ່ ຢູ່ເຮືອນນ້ອຍໆເນາະ ຂຶ້ນມານອນພີ້ ໃສ່ດອກໄມ້ອີ່ຫຍັງ ຄອບຮີດຄອບຄອງເພິ່ນກໍຂຶ້ນມານອນກ່ອນພີ່ນ້ອງເອີຍ. ທຽນດວງຕາທຽນ. ຕໍ່ໄຟກ່ອນເນາະ. ໂອ້ໂຫ ໂອ້ໂຫ ໂອ້ໂຫ. ຂ້າວກ່ອນເດີ ມາແລ່ນສ້າງທຸກສິ່ງ ມາແລ່ນໃໝ່. ມັນໄດ້ເສຍ. ສ້າງຟືນແລະໄຟຈຸດຈິດ ສຽບ ໜຶ່ງ ສອງ ສາມ ປູ້ ແຈ້ງເລີຍ. ສະຫວ່າງສະໄຫວ ຫອມເຄື່ອງຫອມທອງຂຶ້ນມາ ເສື່ອນອນ ໝອນມູນ. ຢູ່ເຢັນເປັນສຸກ ສຸກກາຍສຸກໃຈ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍ. ອານົງ ອາຈານອານົງ ເດີນທາງຕະຫຼອດປອດໄພ ຢ່າເຈັບຢ່າຈົນ ເດີ ເດີ ເດີແມ່ເດີ. ນີ້ເພິ່ນເອົາຂຶ້ນມາແລ້ວ. ອາດຈະຂຶ້ນມານອນເບິດທຸກຄົນເນາະ ແມ່ນ ຄົນລະແຈນີ້ ນີ້ນ້ອງພິນ ນ້ອງພິນ ນ້ອງພິນ ອ້າຍກັບເມຍ ແມ່ເຖົ້າ ຫຼານ ນ້ອງ ຊາຍ ລຽນກັນໄປນີ້. ເອົາໜຶ່ງ ເພິ່ນກຳລັງທຳພິທີເຄາະເນາະ. ນາງພິນເອີຍ ພິນ ອາຍກັນເຮົາໃຫ້ຈົບ ຈະມາຢູ່ກັນຕິ ເຮົານຳຊົມນີ້ ບໍ່ເປັນ ນຳມາ ຊິອັດໃຫ້. ກະປຸກລະກັນ ກະປຸກຈັກມັນເລີຍ ປະທານມັນຊ່ຳ ເອີ ໄວ້ ມັນວ່າໃສ່ຕົວນີ້ບໍ່? ມັນຊິໃສ່ ປະເຈີປະເຈເດີ ຢາກຟັງ. ມາ ທຳພິທີເລີຍ. ເພິ່ນເຄາະຮີດເຄາະຄອງເນາະ ເປັນເຮືອນໃໝ່ ໃສ່ຫຍ້າເຕັມ ທ່ານ ຈົກກັດຕະກຸກະປົກໂຕລະ ອາມາກະແຕກ ອັນນີ້ກໍໃຫ້ ໂຕຍ ໂມຍ ອາກະປົກນຳໄປຈຳຊຳກະໄວ້ ມັນໄກປົກໄດ້ ແລ້ວກໍກະໃຫ້. ແມ່ນບໍ່? ແມ່ນແລ້ວບໍ່? ເຂົ້າ ກຳລັງທຳພິທີ. ສ່ໄມກໍບໍ່ໄດ້ຍິນດອກພີ່ນ້ອງ ໃນໃຈ. ອົງລົງ ອົງລົງ. ເອົາເລີຍ ແມ່ນແລ້ວບໍ່? ແມ່ນບໍ່ນ້ອງພິນ? ແມ່ນບໍ່? ອົງລົງແລ້ວບໍ່? ໂອ້ ປັງນີ້ ຢ່າງປັງ ປັງແລ້ວເດ້. ສຳລັບເພິ່ນເຮັດພິທີຊື່ໆ ພິທີນອນ ນອນເຮືອນ. ອ່ະ ໂອເຄ ກໍຖືວ່າສຳເລັດເສັດສິ້ນພິທີເນາະ ແລ້ວກໍຂຶ້ນນອນ ເພິ່ນເກັບເຄື່ອງເກັບຂອງ ຂຶ້ນມານອນພີ້ເບິດເລີຍບໍ່? ໂດຍ. ດີແລ້ວຊະ ນີ້ກໍຂຶ້ນບ້ານໃໝ່ເນາະ ແຕ່ວ່າ ກໍບໍ່ແມ່ນມືແທ້ເນາະ ພີ່ນ້ອງ ແຕ່ວ່າເຮັດຕາມຮີດຕາມຄອງເນາະ ຄອບຮີດ ແລ້ວກໍຂຶ້ນມາຢູ່ກ່ອນ. ໂດຍ. ແລ້ວກໍຍັງຊິມີອີກບໍ່ມື້ໜ້າ? ມີ. ໂອເຄ ປະມານນັ້ນແຫຼະເນາະ ເພິ່ນກໍຂຶ້ນມານອນກ່ອນ. ດີແລ້ວ ດີໃຈນຳເນາະ ໂດຍ ເສັດສັບຮຽບຮ້ອຍ ແລ້ວກໍມີເຮືອນງາມໆຢູ່. ເອົາ ທັງໝົດທັງມວນກໍດ້ວຍທີ່ວ່າພໍ່ແມ່ພີ່ນ້ອງເນາະ ຜູ້ໃຫຍ່ໃຈບຸນຫຼາຍໆທ່ານທີ່ວ່າເພິ່ນຊ່ວຍກັນສົມທົບເນາະ ສ້າງເຮືອນໃຫ້ທາງຄອບຄົວຂອງນ້ອງພິນເນາະ. ກະໃຊ້ເວລາຢູ່ຫຼາຍມື້ຢູ່ພຽງເນາະ ແຕ່ແລກໆຜ່ານມາປະມານ 2-3 ເດືອນທີ່ເຮົາເຂົ້າມາຫານ້ອງເພິ່ນເນາະ. ກະດີໃຈນຳເນາະ ກະມີແຕ່ຝາກທາງເຈົ້າຂອບອົກຂອບໃຈທາງຜູ້ໃຫຍ່ໃຈບຸນເດີ. ແມ່ກ່ອນກໍໄດ້. ຂ້ອຍບໍ່ເປັນ. ບໍ່ເປັນບໍ່? ບໍ່ເປັນບໍ່? ບໍ່ເປັນ. ບັດນີ້ຂ້ອຍຊິຝາກໃຫ້ຄວາມມາຫາພວກເຈົ້າເດີ ພວກຫຼານ ອັນນີ້ ຫັ້ນວິດ ຫັ້ນຮີດລາວ ຫັ້ນຄືເຈົ້າເຮັດອັນນັ້ນ ອັນນັ້ນ ອັນພໍ່ເອງ ເອກະນາຫັ້ນ ບາດເຖົ້າຫັ້ນ ຫັ້ນແຫຼະ ຕອນນີ້ຫັ້ນມີວຽກຂອງທາງເຮົາຫັ້ນແຫຼະ. ກະບໍ່ຄິດແຕ່ຈັກຂ້ອຍໄດ້ຈັກບໍ່ຫັ້ນ ລູກເພິ່ນຊ່ຳນີ້ກໍລະພໍແລ້ວເດ້. ເຈົ້າກໍຕອນນີ້ລະຍັງຂ້ອຍມາລະຍັງໄປ ຂ້ອຍກໍດີໃຈຄືກັນຫັ້ນ. ໄດ້ເຈຍ ໄດ້ເຈຍກໍໄດ້ ກໍດີໃຈກັບລູກກັບຫຼານ ກັບນ້ອງກັບນຸ່ງ. ໂດຍ. ບັດມີຕອນນັ້ນຂ້ອຍກໍເຊີນໝົດຄົນ ພວກຜູ້ ຜູ້ມາຫັ້ນ. ບັດມື້ແລ້ວເນາະ. ເອີ ບັດເພິ່ນແລ້ວ ເພິ່ນຢາກມາເນາະ ເພິ່ນຢາກມາ ຢາກມ່ວນ ຢາກຫຼິ້ນ ພວກອັນນັ້ນນະເດ້ ພວກລູກພວກຫຼານ. ໂຕເພິ່ນຊິເອົາລົງຊິນຫັ້ນນະ ແບບແລ້ວ ແບບຊິແບບວ່າຮຽບຮ້ອຍສຳເລັດແລ້ວ ແບບ ແລະວ່າເຮົາແປງຮີດປີ ແປງຄອງຫັ້ນນະ ກະເພິ່ນວ່າຄັນມີລູກໝູ່ ເພິ່ນຊິເອົາລົງຊິນເພິ່ນເອງ. ເພິ່ນຊິຈັດສອງເທື່ອວ່າຊັ້ນຊະ. ໂດຍ. ມີອີກເທື່ອທີສອງເນາະ. ໂດຍ. ອ່ະ ໂອເຄ ປະມານນັ້ນ. ຕອນນັ້ນຫັ້ນ ຕັ້ງບັດພວກຜູ້ມາມັນບໍ່ມາ ຕັ້ງບໍ່ຖືກໃຈ ຂ້ອຍຮ້າຍອີ່ຫຼີ. ຕອນນີ້ຂ້ອຍເວົ້າແຈ້ງຍາວແລະຍັງ ຮ້າຍເຮົາບໍ່? ຮ້າຍ ອັນບໍ່ຖືກໃຈຂ້ອຍຮ້າຍ ອັນຖືກໃຈຂ້ອຍບໍ່ຮ້າຍ. ຂ້ອຍຢາກໄດ້ອັນພວກຫຼານພວກລູກກັນມ່ວນກັບເຮົາ. ຕົວຢ່າງວ່າເຮົາບໍ່ມານີ້ແມ່ຮ້າຍເລີຍ. ບໍ່ແມ່ນວ່າແມ່ ແຕ່ແມ່ເຖົ້າ ແມ່ເຖົ້າ ແມ່ອີໂຄ. ລະຮ້າຍເຮົາ. ຮ້າຍ. ຮ້າຍແນວໃດ? ເຮົາຢູ່ບ້ານອື່ນ ເຮົາຢູ່ບ້ານອື່ນ. ເອົາ ແຕ່ບ້ານອື່ນກໍບັດຊິບອກຫຼານຂ້ອຍເດ້ ຫຼານຂ້ອຍນີ້ ຫາໂທພວກເຈົ້າ ເຂົາຢາກໄດ້ອັນ ລາວມາໝົດຄົນ. ບໍ່ມີຫຍັງກິນກໍໄດ້ນະ ໄດ້ພວກອັນນີ້ກິນກໍ ພວກເຈົ້າກໍກິນນຳ. ແຈ່ວຈຸກໍໄດ້ ຫຍັງ ອີຫຍັງພວກອັນນີ້ໄດ້ກໍຕະໜັກກິນ. ຕັ້ງເຮົາ ບໍ່ແມ່ນເຂົາຈະເວົ້າ ອັນ ຕັ້ງຂ້ອຍຢາກມ່ວນຫັ້ນແຫຼະ ແລ້ວຂ້ອຍກໍຖືກໃຈຄືກັນແຫຼະ ຂ້ອຍກໍຊົມເຊີຍແຫຼະ. ພວກວ່າຫຼານຂ້ອຍໄດ້ເຮືອນເດ້ ເຮືອນໃໝ່ໆ. ຫຼານນີ້ຍັງລູກ ບໍ່ ຫຼານ. ເອົາ ເອົາ ລາວຢາກອະທິບາຍ. ຕອນນີ້ຫັ້ນຫຼານ ໝົດຫຼານ. ໂດຍ ໂດຍ. ລູກກໍບໍ່ມີລູກ. ໂອເຄ. ບັດຂ້ອຍມາ. ໂອ້ ບັດອົງລົງຫັ້ນບໍ່? ໂດຍ. ຫຼືວ່າອົງລົງແລ້ວບັດນີ້? ອົງລົງ ລົງແລ້ວ. ກໍລົງແລ້ວ ຍ້ອນມັນລົງແລ້ວ. ຂ້ອຍວ່າ ໂອເຄ. ໂອ້ ເຂົາບໍ່ຮູ້ເດ້. ພວກເຈົ້າ ຂ້ອຍກໍດີໃຈ ເອີ ກັບຂ້ອຍ. ອັນນີ້ກໍດີໃຈກັບລູກກັບຫຼານ. ຫຼານຕົວນີ້ ຫຼານຕົວນີ້ ແລ້ວເຮືອນໃຜຕົວນີ້ ເຮືອນຫຼານ. ວ່າບໍ່ມີລູກ ເອົາຕົວນີ້ເຮືອນຫຼານ. ໂອ້ ສົມພໍ ເປັນແມ່ຂອງພໍ່ຜູ້ນີ້ບໍ່? ໂດຍ. ຕົວນີ້ຂ້ອຍຍັງໄດ້ຍັງ ບັດພວກຫຼານຂ້ອຍເຮັດບໍ່ດີ ຂ້ອຍບໍ່ໄດ້ຢູ່ດອກ. ບໍ່ ເຮືອນຫຼານຂ້ອຍບໍ່ຢູ່ດອກ ຂ້ອຍໜີ. ໂດຍ. ຂ້ອຍບອກ ຂ້ອຍບໍ່ອຶດບ່ອນຢູ່. ຕົວນີ້ອັນຍັງແມ່ນຢູ່ ລູກຂ້ອຍຕາຍ ຂ້ອຍຄິດທາງຫຼານຂອງເພິ່ນ ຍັງຂ້ອຍຢູ່ຕົວນີ້ ເພິ່ນເຮັດໃຫ້ຂ້ອຍບໍ່ເກີດຢູ່ກະຢ້ານ ເພິ່ນບໍ່ຢາກໄດ້ ເພິ່ນໄລ່ໜີຕີອອກ ດ່າປ່ອຍຂ້ອຍແນວນີ້ແນວນັ້ນ. ບັດແຕ່ນັ້ນ ອັນນັ້ນແມ່ອຸໂຮມັນຊ່ອງຊອນພວກຫຼານຕົວນີ້ ບໍ່ມີໃຜຟັງ. ໂດຍ ໂດຍ. ກໍແລ້ວຕາມໃຈ ເຂົາບໍ່ຄິດໄດ້ຫຍັງ ວ່າສະບາຍດີ. ໂດຍ. ກັບຫຼານກັບນຸ່ງ. ອົງລົງບໍ່ນີ້? ອົງລົງ. ສະແດງວ່ານີ້ແມ່ຊິອັນນັ້ນໝູໃຫ້ເຮົາກິນບໍ່? ໂດຍ. ຊິຫາແຕ່ໃສບັດນີ້? ມີຢູ່ບໍ່? ຈັກຂ້ອຍໄດ້ ຈັກບໍ່ ຫັ້ນພວກຫຼານຫັ້ນແຫຼະ ຂ້ອຍບອກໃຫ້ຫາ. ອ້າວ. ຂ້ອຍບໍ່ເປັນ ບໍ່ເປັນຊິຫາ. ໃຫ້ຫຼານຫາ. ເອີ ຂ້ອຍບອກ ພາລະໃຫ້ຫຼານຄືເກົ່າອີກແລ້ວ. ບັດລຳ ລາພວກຫຼານມາ ມັນໄດ້ ຂ້ອຍກໍມາ. ກໍມາຕອນນັ້ນ ຂ້ອຍກໍຢາກໄດ້ພວກເຈົ້າຫັ້ນເດ້ ມາເບິດຄົນ. ມາຮ່ວມນຳກັນ. ເອີ ມາຮ່ວມນຳກັນ. ອໍ ມາເຕັ້ນເລີຍ. ໂດຍ. ຟ້ອນໄດ້ບໍ່? ໄດ້. ເຕັ້ນເລີຍ. ແຕ່ 3 ໂມງຮອດແຈ້ງເດີ. ໂອ້ ຂ້ອຍຢາກຫຼິ້ນຢາກເຕັ້ນກັບຜູ້ເຈົ້າ. ບໍ່ໄດ້ ເຮົາຟ້ອນບໍ່ໄດ້. ແມ່ນແຫຼະ ຂ້ອຍຮູ້ແຫຼະ ຢ່າຕ້ອງເວົ້າ ຢ່າຕ້ອງຖຽງກ່ອນ. ຂ້ອຍກໍເບິ່ງໜ້າເຈົ້າກໍ ຂ້ອຍຮູ້ຈັກແຫຼະ ຄົນເກັ່ງກິນເບຍກິນເຫຼົ້າ. ໃຜນີ້ ມັນມັກມ່ວນ. ຮະ? ຊື່ຈັ່ງໃດນະ? ຊື່ຈັ່ງໃດ? ໂດຍ. ໂອ້ຍ ໃຜ? ຕົວນີ້ບໍ່? ໂດຍ. ຫຼານຂອງພໍ່ອີຫົມ. ຊື່ຈັ່ງໃດ? ຈິບ. ຈິບ. ໂດຍ. ໂອ້ ຂອງພໍ່ຂອງແມ່ຂອງເພິ່ນຫັ້ນ ແຕ່ກີ້ຫັ້ນ ມັນຮັກແພງ. ບໍ່? ໂດຍ. ຂ້ອຍຮູ້ ມັນກໍຕັ້ງຂ້ອຍເບິ່ງ ຈະເບິ່ງມາວານກໍມີລະເຮົາມາ. ຂ້ອຍເບິ່ງເພິ່ນ ຂ້ອຍຢາກຮູ້ວ່າເພິ່ນ ບັດເພິ່ນຢາກລືມບຸນຄຸນຂອງທາງລຸງຕົວເອງຫັ້ນແຫຼະ. ລືມບຸນຄຸນ. ບັດຂ້ອຍຫັ້ນ ຂ້ອຍແຕ່ກໍບໍ່ລືມ. ບໍ່ ເຮົາບໍ່ລືມ ເຮົາກໍເລີຍມາຊ່ອຍນ້ອງເພິ່ນ ເຮົາມາຊ່ອຍ ເຮົາບໍ່ລືມ. ບັດແມ່ຫົມຖາມ ເຈົ້າວ່າແທ້ ເຮັດຕົວເອງຄື ບໍ່ຢາກຕອບ. ບັດຍັງເຮົາຍັງຄ່ອຍຮູ້ ແລ້ວກໍຂອບໃຈເດີ ຂອບໃຈເດີ. ໂດຍ. ຂອບຄຸນນີ້ຫຼານ. ໂດຍ ໂດຍ. ໂດຍ. ອົງເພິ່ນລົງເນາະ ດຽວໃຫ້ ຕະຫຼອດປອດໄພ. ໂດຍ ໂດຍ. ຂອບໃຈທາງຜູ້ໃຫຍ່ໃຈບຸນ. ອ້າວ ຂອບໃຈ. ກາບພະຄຸນພະອາຈານທັງສອງ ຂອບບຸນຂອບຄຸນຜູ້ໃຫຍ່ໃຈດີທຸກທ່ານ ແລະ ອາຈານໄພທູນ ແລະ ພະອາຈານ ແລະ ພໍ່ບຸນທຸງ ແລະ ແມ່ຢູ່ເມລິກາ ແລະ ແມ່ທິບ ແລະ ແມ່ທວນ ພໍ່ແບະ ແລະ ຜູ້ໃຫຍ່ໃຈດີທຸກທ່ານ ແລະ ເບົາຕຽງ ແລະ ເບົາເມກ ບໍ່ເຈັບ ເບົາອານົງ ແລະ ທີມງານຫຼາຍໆຄົນເດີ ເບິດສູ່ຜູ້ສູ່ຄົນ ແລະ FC ທີ່ໃຫ້ກຳລັງໃຈຄອບຄົວເນາະ ກະກາບຂອບໃຈ ຂໍໃຫ້ຢູ່ດີມີແຮງ ໄປໃສມາໃສກໍຂໍໃຫ້ປອດໄພ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ຕາມສິ່ງປາດຖະໜາ ຂໍໃຫ້ລ່ຳໃຫ້ລວຍ ສາທຸ. ສາທຸ. ຂອບຄຸນຫຼາຍໆ. ໂດຍ ໂອເຄ ພີ່ນ້ອງເນາະ ກະ ໂດຍ ມື້ນີ້ເພິ່ນກະຂຶ້ນມາຢູ່ເຮືອນແລ້ວເນາະ ໃຈກະຂອບອົກຂອບໃຈເນາະ ຂອບບຸນຄຸນຫຼາຍໆເດີ FC ຜູ້ໃຫຍ່ໃຈບຸນເນາະ ແລ້ວກະທາງພະອາຈານທັງສອງທ່ານເນາະ ທີ່ຊ່ວຍເຫຼືອທາງນ້ອງເພິ່ນ ຈົນມາຮອດມື້ນີ້ກະໄດ້ຢູ່ໄດ້ພັກໄດ້ເຊົາເນາະ ແລ້ວກະພ້ອມດ້ວຍໄດ້ຮັກທັງນ້ອງເມກ ແລ້ວກະທາງພໍ່ບຸນທົງເນາະ ເພິ່ນຊ່ວຍ ແລ້ວກະແມ່ທິບ ຫຼາຍໆຄົນເນາະ ກະເບິດສູ່ຜູ້ສູ່ຄົນຫັ້ນແຫຼະເນາະ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍເດີ ເດີນທາງຕະຫຼອດປອດໄພເນາະ ໄປໃສເຮັດຫຍັງທຳຫຍັງ ທຸລະກິດກະຂໍໃຫ້ຈະເລີນຮຸ່ງເຮືອງໃນໜ້າທີ່ການງານທຸກສິ່ງທຸກປະການເດີເນາະ. ເອົາ ທາງບ່າວເມກກະຊິຂໍໂຕກັບກ່ອນເດີພີ່ນ້ອງເນາະ ພໍ້ກັນໃໝ່ຄລິບໜ້າພີ່ນ້ອງເນາະ ສຳລັບຄລິບນີ້ ສະບາຍດີເດີ. ສະບາຍດີເດີ.